ເຂັງ. ໄປ ວັນນີ້ເຮົາຊິເຮັດເມນູປີ້ງປາ. ໄປ ປີ້ງປາເລີຍ. ສະບາຍດີພີ່ນ້ອງ ມື້ນີ້ເຮົາມາຢູ່ພູຢູ່ບ້ານສາວຈອດແລ້ວມື້ນີ້ ຢູ່ໄຮ່ຢູ່ນາຄືເກົ່າເນາະ ສາວຈອດກະມາຕັດຫຍ້າທຸກຄົນເດີ. ເອົາໝາກໂມຝາກສາວຈອດນີ້ ສາວຈອດກະກິນແລ້ວ ແຫ້ນແລ້ວເນາະ ກິນແລ້ວ ແຊບບໍ່? ແຫ້ນຮຽບຮ້ອຍ ແຊບ ແຊບ. ຖ້າຈັກໜ່ອຍເດີ ປີ້ງປາ ຄົນຄົວຫອຍ. ມື້ນີ້ເຮົາກະມາເຮັດຫຍັງ? ຕັດຫຍ້າ ຕັດຫຍ້າຄັນນາ ຕັດຫຍ້າຢູ່ຄັນນາເນາະ. ໂອ້ຍ ກົດອ້ອມເຫຼັກເດ້ ປາ ຊິມາເຮັດນາແຊງນຳສາວຈອດເດ້ນີ້ເດີ. ສູ້ຊົນຄືຄົນ ເບິ່ງໜ້າຕາດູ ລອດຢູ່ບໍ່? ລອດຢູ່ບໍ່ນີ້? ບໍ່ລອດກໍຕ້ອງລອດ. ເບິ່ງໜ້າຕາເພິ່ນຊິເຮັດນາເດີ ເພິ່ນຊິເຮັດນາເນາະ ອັນນາເພິ່ນເອງເນາະທຸກຄົນ 2 ເຮັກຕາປາຍ 2 ເຮັກຕາ 7 ເນາະ. ປະໂຕ ລອດຫຼືໄມ່ລອດ ຫອຍແດງເຍອະແຍະມາກເລີຍ. ອໍ ອັນນີ້ຄືປີ້ງແລ້ວເນາະ ດຽວເຮົາຊິມາປີ້ງປາເຂັງພີ່ນ້ອງ ເບິ່ງ ຈັບດູເຈາະ ຈັບປາກໍມາວ່າຊັ້ນນີ້. ອັນນີ້ເພິ່ນງົມໃນສະ ເຮົາມາບໍ່ທັນເນາະ ເພິ່ນງົມແລ້ວແຫຼະ ວ່າຊິມາງົມປາພີ່ນ້ອງ ງົມບໍ່ທັນ. ນີ້ຄືປາເຂັງ ໂມ ບໍ່ໂມປານໃດເນາະ. ອຸ້ຍ ນີ້ມັນເກືອກກັບອັນນີ້ແລ້ວ ນີ້ເລີຍ ມັນຊິມາປີ້ງມານີ້ ໂອ້ ທາງນັ້ນຫັ້ນ ຈູດຄະນານະພີ່ນ້ອງ ຫຍ້າຫຼາຍໆ. 9 ເດືອນຕໍ່ໄປພຸ້ນແຫຼະ. ເດີນມາຫາໄປປະກາດນະ. ນີ້ຈັກເພິ່ນມາຕັດຫຍ້າ. ເປີ ປ້າ ລົມແຮງຂະໜາດ ລົມໄວໆ. ສຽງພັດວອຍໆ ບັນຍາກາດດີ. ເພິ່ນເປັນເມືອງສັງຫານທຸກຄົນ. ບ້ານຫາດຂວາງເລີຍ. ຈາກໄປ ທີ່ຈ້ຳປາຂອງເຮົາ ປັກລົງດິນໄປເລີຍ. ເອົາ ຕົວນີ້ ມັນຊິສຸກໄດ້ກິນຢູ່ບໍ່? ມັນຊິສຸກບໍ່ ພີ່ນ້ອງເອີຍ? ມັນຊິໄດ້ກິນຢູ່ບໍ່ພີ່ນ້ອງ? ຄືແບບຊິສຸກແທ້. ເອົາເພິ່ນໄມ້ປັດເອົາໄວ້. ອັນນີ້ແຫຼະ ພີ່ນ້ອງ ມັນຄືຄວັນແທ້ເນາະ. ບໍ່ມີໄມ້ ຂີ້ດິນແຂງ ຈະຫົວມືກ່ອນ ການຖ່າຍທຳ ພາບເບື້ອງຫຼັງຂອງການຖ່າຍທຳ ຈິງໄວ້ ລົມຂະໜາດພີ່ນ້ອງເອີຍ ລົມທັງຮ້ອນ ລົມພ້ອມ ແດດພ້ອມ ໃຫ້ສາວເຈົ້າເປັນມືກ້ອງໃຫ້ເດີ. ຊິໄດ້ເປັນມືກ້ອງໃຫ້ກັນຢູ່ນີ້ແຫຼະ ປ່ຽນກັນເລີຍຈ້ະ. ບັດແລ້ວໄປເກັບປາ ສາວເຈົ້າຈົນບໍ່ໄດ້ເອົາຄລິບລົງເນາະ ໄດ້ 2-3 ວັນແລ້ວ. ໄປເບິ່ງເກັບປາປະ? ໄປຫັ້ນແຫຼະ ໄປ ໄປເບິ່ງປາຄໍ່ໃຫຍ່ເນາະ. ເອົາ ໃຫ້ເພິ່ນເອົາລົງຊະເນາະ ຄລິບເພິ່ນ ຄລິບສາວເຈົ້າມີປາແລ້ວເນາະ ສອງໜອງ. ນີ້ກໍເກັບອີກ ດຽວມື້ໜ້າເອົາລົງມາ. ຕອນນີ້ໄຟລຸກລາມແຮງ. ອັນນີ້ຄືຈູດຫຍ້າໃນຄັນນາເນາະ ເຮັດນາແຊງແລ້ວກໍຈູດຫຍ້າ. ເຈົ້າ ຄັນບໍ່ຈູດນີ້ມັນຊິເປັນຈັ່ງໃດ? ມັນກໍຫົກ ໜູຊິມາກິນເຂົ້າເຮົາໝົດບໍ່? ມັນຊິມາກິນເຂົ້າເຮົາ ແລ້ວກໍເຮົາກໍໄຕ່ຄັນນາໄປບໍ່ໄດ້ເດ້. ເວລາເຮົາຫວ່ານເຂົ້າເນາະ ມັນກໍ ອຸ້ຍ ບໍ່ໄດ້ແລ້ວເນາະ ຫົກແຮງ. ເຮັດຈັກເຮັກຕາປີນີ້? 10 ປ້າ ຕຽມຫ້ອງເຈ້ເຈາະໄດ້ນະ ເຈ້ເຈາະໃນອະນາຄົດ. ດຽວຈະແໜ້ນກໍມີຄືກັນ. ອ້າວ ຄົນຕັດຫຍ້າເນາະ ມັນກໍເປັນແບບນີ້ແຫຼະ. ນີ້ຊິຕັດຫຍ້າອີກບໍ່ນີ້? ຕັດແລ້ວ. ນີ້ເຄື່ອງເພິ່ນກະ ເຄື່ອງຄູ່ໃຈ ຕາຕາມາແລ້ວ. ເຄື່ອງຄູ່ໃຈ. ເຮັດຈັ່ງໃດ ຕາໄດ້ກິນຢູ່ບໍ່ ປີ້ງປາເຮົານີ້? ໂອ້ຍ ໄດ້ກິນແລ້ວແດດຈ້ະ. ແຮມບໍ່? ບໍ່ໄດ້ກິນແລ້ວແບບນີ້ນະ. ຈອດ ຈອດພຸ້ນນະ ຈອດພຸ້ນນະ ເບິ່ງໄຟລຸກຂຶ້ນມານີ້. ມັນບໍ່ມີໄມ້ ຊື້ອ້າຍເອົາໄວ້ໃສ່. ຕຶງ ແມ່ນຫຍັງ ນ້ຳແດງບໍ່ ຄືນ້ຳມັນ ນ້ຳມັນແອັດຊັງ. ພາກັນນັ່ງຜິງໄຟພີ່ນ້ອງບັດນີ້ ນັ່ງເຝົ້າປີ້ງປາ ໄຟລາມ ລາມຫຍ້າ ລາມອັນເຄື່ອງເນາະ. ກິນເຂົ້າຢູ່ທົ່ງນາເລີຍໄດ໋ມື້ນີ້. ເຮັດຫຍັງຄືໂປກໜ້າທາງນັ້ນ? ເພິ່ນແຮມໄຟ ແຮມມາຄ່ະພີ່ນ້ອງ. ປີ້ງປາເຮົາຊິໄດ້ກິນຢູ່ ມັນຊິບໍ່ລາມໄໝ້ ຈັ່ງໃດໄຟນັ້ນລາມມາລວບໆກັນເລີຍ. ທັງລົມທັງແດດນະມື້ນີ້. ເອີ ແມ່ນ ໄຟບໍ່ກອງກະບໍ່ ກະທຽມຫຍັງ ໄປສົ່ງ ມຶງໄປສົ່ງ. ປ້າ ເຮົາຈູດອັນນີ້ຫັ້ນແປັບດຽວເນາະ. ເຂົາເຈົ້າເພິ່ນຕັດເດ້ວ່າ ອັນໃບອັນນີ້ມັນບໍ່ຢາກເຂົ້ານຳໃບຕັດນະ. ມັນດຶງນະ ມັນຈ້ອງເນາະ. ດຽວສາວຈ້ອກັບສາວແໜ້ນກໍຊິໄດ້ໄປຕັດຫຍ້າຄືເກົ່າ. ໄປເບິ່ງນະນີ້ ໄປເບິ່ງ ໄປເບິ່ງ ໄປເບິ່ງໃຫ້ກຳລັງໃຈເດ້ຈ້ະ. ເອີ ເຈົ້າຫັ້ນແຫຼະຕັດ. ປີ້ງ ຊິໄດ້ກິນຢູ່ບໍ່ມື້ນີ້? ເອົາລົງອີກ ເອົາລົງອີກ ໃຈຮ້ອນເດ້. ໄວລຸ້ນໃຈຮ້ອນ. ດຽວໄປສົ່ງເຂົາຫັ້ນແຫຼະ. ມື້ນີ້ສາວຈ້ອຍຊິຕຳບັກຫຸ່ງສູ່ກິນແລ້ວມື້ນີ້. ບໍ່ແຊບ ເຜັດບໍ່ມີເນາະ. ແຊບແນ່ນອນ. ເຫ່ຍບໍ່ລະ ເຫ່ຍບໍ່ລະ ຈານກໍນ້ອຍໆ. ໂອ້ ຝົນຊິປິວແລ້ວ ລົມແຮງແລ້ວ. ເອົາ ລົງໄປ. ເອົາສ້ອມມາຢູ່ນັ້ນເດ. ດົນແລ້ວມັນມາ. ຕຳແຊບເດີ. ປັ່ນເຂົ້າມັນນະ ບໍ່ແມ່ນປັ່ນເຂົ້າ ປັ່ນເຂົ້າ. ແມ່ນເນາະ. ເຊຟກະທະຫຼຸດເດ້. ເຊຟກະທະ ບໍ່ໃຊ່ກະທະປາແດກ. ບັກກິນນະໂລດ. ໂອ້ ປາແດກ. ຄືຊິແບບກິນສົ້ມໆ ໂອ້ຍ ຄືຊິລົດຊາດສົ້ມໆນະ ກິນກັບມະຂາມເນາະ. ໄດ້ມາໝັກຫັກ ແຕ່ວັກນີ້ແລ້ວໄຄກວ່າບັກນີ້. ໂຕກະເບິ່ງດີ ກະໄປໂທມາໃຫ້ມັນມາໂທມາ. ອັນນີ້ໝາກກ້ວຍຕານີຂອງແມ່ໃຫຍ່ມອນເດ້ນີ້ ຝາກມາໃຫ້ສາວເຈາະ ມາຮອດນາວາງ. ມາຮອດນາວາງເດີທຸກຄົນ ຂອບໃຈເດີ ຂອບໃຈແມ່ໃຫຍ່ມອນ. ເພິ່ນວ່າເຂົາລັກເອົາໝາກກ້ວຍເພິ່ນເບິດ ຍັງຫວີດຽວ. ເຂົາມາເອົານະ ເຂົາໄປຂໍໄດ້ ເຂົາເອົາໂລດ. ເຂົາກໍຂໍຕາມລົມຕາມແຮງ. ຂໍໄດ້ເດີ ເອົາໂລດຕິ. ມາເປດກັບໃບລຳໄຍແຕ່ເຊົ້າ ງາມໃຫຍ່. ມັນ ລົມແຮງເມື່ອຄືນນີ້ ເພິ່ນນອນບໍ່ຫຼັບພຸ້ນເນາະ. ເພິ່ນນອນບໍ່ຫຼັບ ກູຊິລຸກມາພັດຕັ້ງແຕ່ເດິກຄືນນີ້ພຸ້ນ. ຖ້າຕາມບໍ່ ຖ້າໄປ ຖ້າຕາມບໍ່ ຖ້າໄປ ຖ້າຢູ່ເນາະ. ຖ້າລະມາຈັ່ງຕາມ. ມາ ຄົນບໍ່ໄດ້ນອນ. ໜ້າຂາວ ບັກຫຸ່ງຂາວກວ່າໜ້າທຸກຄົນ ຈົນພູນ. ຕັດລົງມາຫັ້ນບໍ່ມ້ຽນອີກ ມ້ຽນເອົາເລັວໆ. ຊິກິນອັນນີ້ເດ້ເນາະ ກິນເບມກໍແຮງ. ກິນໝ້ຽງ ໝ້ຽງກໍວ່າໝ້ຽງວ່າເບງ. ຕ້ອງເຂົ້າໃຈພາສາບ້ານກ່ອນ ເບງ ເບງ. ພາສາລາວໄປພາສາລາວນະຄະທຸກຄົນ. ເອົາອຸ່ນ ກິນໝ້ຽງໃນສວນອີ່ເຈາະ ຍັງບໍ່ໄດ້ຕຳໝ້ຽງ. ແຊບ ເດ້ ເພິ່ນເລີຍຮູດເອົານີ້ ເຈົ້າຂອງກໍມີໝາກກ້ວຍເທົ່ານີ້ຢູ່ ຢູ່ແຮ່ໄປບໍ່ ກໍຂຶ້ນໝາກແປະ ມາພໍດີ. ແຊບ ມັນບໍ່ໄດ້ຟາດເດ້. ມາພໍດີເຂົາໃສ່ດັງໄຟໃຫ້ໃນຫັ້ນ ແລ້ວກໍ ເອົານີ້ມາຂາຍ ເອົາບໍ່ຫອຍປອມມື້ນີ້ມາ ບໍ່ຫອຍປອມມື້ນີ້. ຫອຍຈູບ ເພາະວ່າຢູ່ບ້ານຂ້ອຍນະບໍ່ຫຼາຍເທົ່າບ້ານສາວເຈາະໄດ໋ ຂົວມື້ນັ້ນໄດ້ໜ້ອຍດຽວເອງແນ່. ແດດທ່ຽງຟ້າເດ້ພີ່ນ້ອງເອີຍນີ້ນະ ຕູ້ນີ້ລາວເມົາຢາດີໄອ ລາວເມົາຢາດີໄອ ລາວດີດ. ອໍ ດີ ເບິ່ງໃນຫອຍນີ້ ປ້າ ກອງຢູ່ ເຫັນບໍ່? ກອງນີ້ກໍບໍ່ຮອດ ຫອຍກອງນີ້. ເອີ ຫອຍຈູບ ອັນນີ້ຫອຍເຊີຣີ ຫອຍເຊີຣີບໍ່ເນາະ. ລາວບໍ່ໄດ້ກິນທ່ອມກິນຫຍັງດອກ ລາວເມົາຢາດີໄອ ແດດທ່ຽງຟ້າມາກົວຫອຍ. ໄປດີນີ້ແຫຼະ ເພາະມັນຢູ່ໄປໄດ້ ລາງເທື່ອກໍສອງສາມກອງກໍໄດ້ເຄິ່ງກະຕ່າ. ເອີ ບາງມື້ເພິ່ນໄດ້ເຕັມກະຕ່ານີ້. ໂລເທົ່າໃດບາດນີ້? ໂລ 10,000 ຫອຍຈູບ ຂະໜ້ອຍງົມເອົາລະ ໂລເທົ່າໃດ? 5,000 ເບິດພື້ນທີ່ ເຕັມນອກຢູ່. ມຶງກະເອົາມາກິນລະດີ ມຶງຢາກ. ນີ້ຫອຍ ມັນຢູ່ໃນອັນນີ້ ກະດາດດິນແຕກເຂີບແລ້ວ ມັນຢູ່ໄດ້ແນວໃດວະ? ແຊ່ລະເປັນ 2 ຊົ່ວໂມງຍັງບໍ່ອ້າປາກ. ເອີ ມັນບໍ່ອ້າໄດ໋ ຊິໄປແຊ່ໃຫ້ມັນອ້າໄດ້ ກໍລ້າງອອກແລ້ວກໍຢາ. ໂອ້ ເປັນກອງດູ ແມ່ນບໍ່ເລີຍ ອັນດຳໆນະ. ແມ່ນໝົດເລີຍ. ອັນນີ້ກອງກັນເນາະ. ກອງຫອຍນີ້ນະ ລາງບ່ອນກໍໜ່ວຍນ້ອຍ ລາງບ່ອນກໍໜ່ວຍໃຫຍ່. ອັນນີ້ໜ່ວຍນ້ອຍ. ໜ່ວຍນ້ອຍລາວກໍບໍ່ເອົາ ເອົາແຕ່ໜ່ວຍໃຫຍ່ ກໍເຮົາກິນໄດ້ ເຮົາກິນບໍ່ໄດ້ລາວກໍບໍ່ເອົາມາ. ບ່ອນມັນມີແລ້ວກໍກອງຢູ່ນີ້ນະ. ມັນອ້າປາກຂຶ້ນເນາະ ຫອຍນີ້. ແລ້ວມັນກໍຕາຍບໍ່ນີ້? ໂອ້ຍ ມັນກໍບໍ່ຕາຍແຫຼະ ຈັກໜ້ອຍນ້ຳມາແລ້ວມັນກໍໄຕ່ໄປແຫຼະ. ເອີ ຈັ່ງນັ້ນກໍເຮັດນາແຊງເນາະ ມັນກໍຂຶ້ນມາຄືເກົ່າ. ຂຶ້ນມາຄືເກົ່າ ມັນກໍບໍ່ຕາຍດອກ. ໂອ້ ນີ້ເດ້ ໄດ້ຫຼາຍລະ ມີຮວງເຂົ້າພ້ອມເນາະ ເກັບເອົາຮວງເຂົ້ານຳ. ຊິຕາຍຮວງເຂົ້າໄວ້ກະ ຮວງເຂົ້າຕຶງໆ ບ່ອນເຂົາໃສ່ລົດກ່ຽວເນາະ. ດິນແບບແຕກເຂີບໄປນີ້ເລີຍ ຫອຍກໍຍັງຢູ່ໄດ້ເນາະ ມັນຄືບໍ່ຕາຍ. ມັນຊຸ່ມເຢັນຢູ່. ທັງລຸ່ມມັນໜ້າຊຸ່ມເນາະ. ທັງລຸ່ມມັນຊຸ່ມມັນເຢັນ ໄປລາງມື້ກໍສອງສາມກອງກໍໄດ້ເຕັມກະຕ່າ. ແລ້ວກໍເມືອລາງ ໄປລາງມື້ບໍ່ມີກອງກໍບໍ່ໄດ້ໄດ໋. ຜູ້ບໍ່ສະຫຼາດທາງຫາແດ່ກໍແລ້ວ ແລ້ວຍ່າງຮອດນັ້ນກໍແລ້ວ. ເບິດມື້ມານີ້ກໍໄດ້ເປັນກະຕ່າພຸ້ນເນາະ. ຂາຍມື້ລະ 3-4 ກິໂລ. ໄດ້ມື້ລະເຕັມກະຕ່ານີ້ພີ່ນ້ອງ ໂອ້ ໂລລະ 10,000 ໂລລະ 20 ບາດເນາະ. ກໍພໍໄດ້ຢູ່ ເຂົາເອົາໄປຂາຍຕໍ່ຢູ່ໃສ ເຂົາຊື້ລະ? ໄປຕະຫຼາດ. ຕະຫຼາດທາງນັ້ນບໍ? ໄປບໍ່ ໄປຕະຫຼາດ. ຕະຫຼາດຫຍັງລະ? ຕະຫຼາດໄທນະ. ຕະຫຼາດທາດພະນົມລະຫວາ? ເອີ ແມ່ເພິ່ນຊວນໄປຢູ່ ແມ່ເພິ່ນຊວນໄປຢູ່. ໄປຊະມື້ໃດນະ ມື້ນີ້ວັນຫຍັງມື້ນີ້? ເຂົາເປີດວັນຫຍັງ? ເຂົາເປີດວັນຈັນ ວັນຈັນ ວັນພະຫັດ. ອໍ ຈະໄປຢູ່ເນາະ ແລ້ວເຂົາໃຫ້ໄປປົກກະຕິແລ້ວດຽວນີ້? ໃຫ້ໄປປົກກະຕິແລ້ວ ວ່າເມືອຊິພາໄປຢູ່. ບັດມາເທື່ອໜ້າພຸ້ນລະ ອັນນີ້ອັນຍັງຊິເອົາລົດມາສົ່ງເຂົາຢູ່. ເຮັດຫຍັງຢູ່ບ້ານນີ້ນີ້? ນີ້ກະ ບໍ່ໄດ້ເຮັດຫຍັງ. ມາເທື່ອໜ້າພໍດີຄືເຂົານະເຮືອນນັ້ນແຫຼະ ເຮືອນຈະໄປນຳ ບໍ່ໄດ້ເສຍຄ່າເຮືອນດອກ. ນີ້ ອ້າວ ນີ້ ນີ້ກອງຢູ່ ນີ້ ຫອຍເຊີຣີບໍ່ ໂຕໃຫຍ່ນີ້. ເອີ ເຊີຣີກໍມີໜ່ວຍໃຫຍ່ ຄັນເຮັດແຮງແລ້ວມັນຈະເພິ່ນແຕກ. ກວາດຄືກວາດມັນເລີຍນະ. ດິນແຂງເນາະ ກໍແຕກ ບໍ່ແມ່ນບໍ່ເລີຍແຖວນີ້ນະ. ບັກຕາໄປນຳເອົາເຂົາບໍ່ຫະ ນຳເອົາອຸ່ນເນາະ. ເຂົາບໍ່ມາ. ໄປພຽງລະຕາ ກິນເຫັດບໍ່ໄດ້ ເຜື່ອໄດ້ຕຳເນາະ ກອກຂຶ້ນແຫຼະ ມືສະເຈາະກະມາແຕ່ງົມປາ ຢ່າມັນ. ປະ ປະ ມັນຊິວ ເບິ່ງຊົມໜ້າຄົນຕຳກ່ອນ. ເບິ່ງຊົງຜົມມັນກໍແລ້ວເນາະ ເບິ່ງຊົງຜົມເລີຍກໍແລ້ວ. ອຸ້ຍ ມາເບິ່ງໃກ້ໆດູ ວ່າມັນຊິອະລ່ອຍສ່ຳໃດວ່າຊັ້ນ. ບັກເຜັດສາມໜ່ວຍເນາະທຸກຄົນ ເຜັດຈ້າໆ ໄປເອົາລົງມາ ໜ້າຈະບໍ່ອະລ່ອຍປານໃດດອກ. ແຊບຢູ່ດອກ ກິນຢູ່ທົ່ງໄຮ່ທົ່ງນາ. ໂອ້ຍ ຢ່າໄປເຮັດໄດ້ ຕ່ອຍມາໂລດ ຕ່ອຍມາໂລດ. ຢ່າເຮັດເຮົາເກົາຫົວເລີຍເດີ. ຂາວຂະໜາດເລີຍ. ບັກເຜັດສາມໜ່ວຍເຮີ້ຍ. ເອີ ນີ້ກິນໄປນະ. ເອົາຕິເຂົ້າຈົມມາ ຊິແຫຼະໆເນາະ ເພາະວ່າບັກກອກ ແຊບຢູ່ໄດ໋ລະ ບໍ່ທັນໄດ້ຊີມຈ້ະ. ກິນເຂົ້າປາ ນີ້ອາຫານເຮົາມື້ນີ້ ປີ້ງປາກັບຕຳບັກຫຸ່ງ. ເອົາໃຫ້ເພິ່ນກິນແດ່ ເປັນຕາແຊບ. ນີ້ຊິເອົາໃຫ້ ນີ້ແມ່ນີ້ ຫຼາຍໆ. ວັນນີ້ກໍຊິຂໍຕົວກິນເຂົ້າກ່ອນນະພີ່ນ້ອງ ບາຍບາຍເດີ ພົບກັນຄລິບໜ້າເດີ. ຕອນນີ້ທາງຫຼັງຈູດໄຟໄລ່ເຮົາແລ້ວ ຄວັນກຸມ ຄວັນກຸມເລີຍໂອ້. ຄວັນຂະໜາດເລີຍ. ບາຍບາຍພີ່ນ້ອງ.